ຂຸມໜຶ່ງຖ້າເຮົາຂຸດນີ້ໄດ້ຈັກກິໂລ? ຂຸມໜຶ່ງນີ້ ໂດຍ ຂຸມໜຶ່ງນີ້ໄດ້ 30 40. ໂອ້ ໄດ້ປານນັ້ນພຸ້ນນະ. ແມ່ນລະ. ແລ້ວກິໂລລະ ຂາຍກິໂລເທົ່າໃດກະ? ປີນີ້ 270,000. ປ້າ ຂຸດຂຸມໜຶ່ງກໍໄດ້ເງິນຫຼາຍລ້ານເດ້ນີ້. ຕອນນີ້ຂາລົງໄປເນາະ ດຽວຈະຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງກັນໄປວ່າມັນຊັນຂະໜາດໃດ. ໂອເຄ ບາດນີ້ໃສ່ເລັ່ງໜຶ່ງລົງຫວາ? ເລັ່ງໜຶ່ງກໍໄດ້ ບິດໂຕອັນມຸມໂຄ້ງຊິກແຊັກນີ້ ເຮົາຄ່ອຍເອົາລົງເປັນສອງເປັນສາມກໍໄດ້. ຕອນນີ້ຂາລົງໄປເນາະ ດຽວຈະຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງກັນໄປວ່າມັນຊັນຂະໜາດໃດ ເພາະຕອນຂຶ້ນມາຫັ້ນບໍ່ຄ່ອຍເຫັນປານໃດ. ວິວງາມໆເນາະ. ເອົາ ເຂົາໄປເຮັດໄຮ່ໃສ່ຫັ້ນຊິ. ກໍທຳມະດາ ເຮົາຂຶ້ນຄືວ່າເປັນຕາຢ້ານ ບໍ່ເຄີຍມາ. ນີ້ ຂີ້ໝູຂີ້ໝາເດ້ ສົມມຸດວ່າເບຣກມັນບໍ່ຢູ່ນີ້ ເລກມັນກໍດຶງໄວ້ໄດ້ຫວາ? ກະທວງໂລດ ເອົາຄັດເລກລົງ. ຂາລົງຈັ່ງຊີ້ມັນກະຫາບໍ່ ມັນເຫັນທາງ ແຕ່ວ່າຕອນຂຶ້ນມາ ຕອນໂຄ້ງມັນບໍ່ເຫັນທາງ ອັນນີ້ບັງ ບໍ່ເຫັນທາງແລ້ວ ບໍ່ຮູ້ວ່າມັນໂຄ້ງທາງໃດ ໂຄ້ງທາງໃດ. ບໍ່ແມ່ນກະໂປງລົດມັນບັງ ເຮົາຕ່ຳກວ່າລົດ. ແລ້ວເຂົາກູ້ພັກຜ່ານບໍ່ໄດ້ເນາະ. ແມ່ນ. ຊິໄດ້ໄປຖ່າຍອັນຮ້ານເຂົາລ້ຽງຕໍ່ຢູ່ໜອງປາຫັ້ນເດ້ຈ້າ. ຮະ? ໄປຖ່າຍກັ້ງ ໄປຂາຍຕໍ່ ຕໍ່ຄືຈະກັ້ງຕາຍ. ເຂົາກໍຄືຖ່າຍ. ໜ້າຈະຖ່າຍໄດ້ຢູ່ຕິ. ບໍ່ໄດ້ເອົາໂດຣນບິນສຳລັບກາງເດືອນແລ້ວເນາະ. ຢ້ານລົມ ລົມມັນຊິແຮງໂພດ. ເບິ່ງ ຂະໜາດຢູ່ນີ້ຍັງລົມບັກແຮງ. ບ່ອນກາງເດີ່ນຫັ້ນຍັງວ່າໂອເຄ ແຕ່ວ່າຂຶ້ນໄປເນີຫັ້ນ ຂຶ້ນໄປເທິງ ຂຶ້ນໄປບ່ອນຍອດວິວ ຍອດຜາ ແມ່ນແຫຼະ ແຮງໂພດ. ແຕ່ວ່າຖ້າເຮົາຢາກໄດ້ມຸມງາມ ເຮົາກໍຕ້ອງເອົາບິນໃຫ້ມັນຂຶ້ນໄປພຸ້ນ. ມາແຕ່ເຊົ້າ ເພາະວ່າປະມານ 9 ໂມງປາຍມັນເລີ່ມມີລົມຫຼາຍເລີຍ. ເຊົ້າບໍ່ມີລົມເລີຍ. ເຊົ້າແລງ ແລງແທ້ໆເນາະ. ແທ້ 5 ໂມງມີລົມແລ້ວ. ຕົ້ນອີ່ຫຍັງອັນນີ້ເນາະ ທາງນີ້ນະ ຄືຊື່ ຕົ້ນ ວ່າຕົ້ນຫຍັງ. ໂອ້ ມື້ກີ້ນີ້ເຮົາຂຶ້ນມາໄດ້ຈັ່ງໃດ? ກໍຖືວ່າໂອເຄຢູ່ເນາະ ລົດນີ້ແມ່ນບໍ່? ຂະໜາດບໍ່ເຂົ້າໂລເດ້ ມັນເຂົ້າໂລໄດ້ງ່າຍກວ່ານີ້ ຄ່ອຍຂຶ້ນໄປແຍ່ໆໆ ກຳລັງຕີຂຶ້ນໄປກໍໄດ້ ເຂົ້າໂລ. ເລັ່ງບັກແຮງ ຢ້ານແຕ່ຈັກມັນດັບຫັ້ນນະ ບັນຫາ. ໂອ້ ມັນບໍ່ ເຮັດ ມັນໃສ່ເລັກໆແນ່ ມັນບໍ່ດັບເນາະ. ຄັນເຮົາປ່ຽນເຫຼັກກັງຄອຍນີ້ບໍ່ແນ່ນະ ມັນໃສ່ເຫຼັກສອງນຳມັນເນາະ ເຫຼັກໜຶ່ງນີ້ໄດ້ກໍບໍ່ດັບ. ໝົດແລ້ວເດ້ນີ້ນະ ໝົດວັນນີ້ໄດ້ແມ່ນບໍ່? ຍັງ ຍັງ ລົງໄປອີກວັນໜຶ່ງ ໂຄ້ງໄປລອບນີ້ກໍຫາຍເລີຍວັນນີ້. ມັນໝົດແລ້ວຢູ່ນີ້ແຫຼະວັນນີ້. ໝົດແລ້ວນີ້. ຫຼາຍໂຄ້ງເຕີບເດ້ ຫ້າພຸ້ນຕິ ວ່າມັນຫ້າຫົກ ຫ້າຫົກ. ທຸກຄົນ ຫຼັງຈາກທີ່ພວກເຮົາລົງຈາກພູຍ່າຄາມາເນາະ ບ່ອນລະຫວ່າງທາງຂຶ້ນໄປ ກ່ອນທີ່ຈະຮອດພູຍ່າຄານະ ບ່ອນນີ້ຫັ້ນຈະເປັນຄ້າຍໆເປັນສະໜາມ ເຂົາເຈົ້າຈະມີໜອງປາຢູ່ນີ້ລະ ແລ້ວຢູ່ຫັ້ນເຂົາເຈົ້າຈະມີພື້ນທີ່ ຫັ້ນຈະເປັນພື້ນທີ່ ລ້ຽງຕໍ່ເນາະທຸກຄົນ. ປາດາອິນຫາກໍຮູ້ວ່າມີການລ້ຽງໂຕຕໍ່ ຕໍ່ທີ່ເຂົາເຈົ້າມາຂາຍຕະຫຼາດກິໂລລະ 2-3 ແສນຫັ້ນນະ ທີ່ຫຼາຍໆຄົນອາດຈະຮູ້ຈັກກັນເນາະ. ປົກກະຕິເຂົາເຈົ້າຈະມີແຕ່ລ້ຽງໂຕເຜິ້ງ ເອົານ້ຳເຜິ້ງ ເອົາອີ່ຫຍັງເນາະ ແຕ່ວ່າຢູ່ນີ້ຫັ້ນມີການລ້ຽງຕໍ່ ເຂົາເຈົ້າມີວິທີການລ້ຽງຕໍ່ຈັ່ງໃດ ປາດາອິນກໍບໍ່ແນ່ໃຈ ແຕ່ວ່າເຈົ້າຂອງທີ່ເປັນຜົວລາວຫັ້ນ ຕອນນີ້ຫັ້ນບໍ່ຢູ່ເນາະ ຖ້າລາວຢູ່ຫັ້ນລາວຈະໃສ່ຊຸດ ແລ້ວກໍເຮົາສາມາດເຂົ້າໄປຖ່າຍໃກ້ໆບ່ອນທີ່ເປັນຂຸມຕໍ່ຂຸມອີ່ຫຍັງນະ ແຕ່ວ່າຕອນນີ້ລາວບໍ່ຢູ່ນະ ເຮົາບໍ່ກ້າຈະເຂົ້າໄປ ຄັນເຂົ້າໄປຢ້ານແຕ່ມັນດຽດ ກໍເລີຍວ່າບໍ່ໄດ້ເຂົ້າໄປຖ່າຍເນາະ. ໃນພື້ນທີ່ຈະເປັນພື້ນທີ່ທີ່ຕໍ່ຢູ່ນະ ເຂົາເຈົ້າກໍຂຸດເອົາໄປຂາຍ ຢ່າງທີ່ໄດ້ເວົ້າມາແລ້ວ ກໍເປັນລາຄາ ເປັນລາຄາ. ບໍ່ແນ່ໃຈວ່າເຂົາເຈົ້າມີວິທີຈັ່ງໃດໃນການລ້ຽງນະ. ເສຍດາຍລາວບໍ່ຢູ່ ຄັນລາວຢູ່ລາວຊິຖາມລາວ ລາວກໍຊິອັນນັ້ນ ມາແວ່ນີ້. ອໍ ອັນນີ້ເປັນນ້ຳໄຫຼມາແບບນີ້ເລີຍເນາະ. ເຂົາເຈົ້າກໍມີຫຼາຍຂຸມຫວາ ຕໍ່ນະ? ສີ່ຂຸມ ເຂົາຂຸດສອງຂຸມແລ້ວ ຍັງສອງຂຸມ ຍັງຂຸມນີ້ກັບຂຸມນັ້ນ. ອໍ ທຸກຄົນເຫັນບໍ່? ເຫັນແມ່ຕໍ່ບໍ່? ມັນບິນເຂົ້າບິນອອກຢູ່ພຸ້ນ ເຫັນບໍ່? ເຮົາບໍ່ກ້າໄປເດ້ ເຮົາຢູ່ໄກແລ້ວກໍເອົາກ້ອງໂທລະສັບຊູມເຂົ້າໄປຕອນນີ້ ເຫັນບໍ່? ນີ້ແມ່ມັນບັກຫຼາຍໆ ບິນເຂົ້າບິນອອກ ເຫັນບໍ່? ເຫັນມັນບິນເຂົ້າບິນອອກຢູ່. ເຂົາອັນ ມື້ນັ້ນເຂົາມາຖ່າຍນີ້ ເຂົາຢູ່ບ່ອນກົກໄມ້ຫັ້ນຖ່າຍ. ໄປຢູ່ບ່ອນກົກໄມ້ຫັ້ນ ຊູມໄດ້ທາງໜ້າ ມັນຈະເຫັນບ່ອນປະຕູມັນເຂົ້າ. ເຂົາຢູ່ທາງນີ້ ໄປທາງໜ້ອຍໜຶ່ງແລ້ວກໍຢູ່ຫັ້ນມັນເປັນຫີນ. ຍັບ ຈະມາຍັບໄປໜ້ອຍໜຶ່ງກໍໄດ້ນະ. ເດ້ ເຮົາໄດ້ຍິນໃກ້ໄດ້ແຕ່ເທົ່ານີ້ແຫຼະທຸກຄົນ. ດຽວເຮົາລອງໄປສອບຖາມເຈົ້າຂອງເພິ່ນວ່າເປັນຈັ່ງໃດ. ໂຕ ຖາມແດ່ ອັນນີ້ຖ້າເກີດວ່າເຮົາລ້ຽງຫຼາຍ ເຮົາລ້ຽງຫຼາຍຂຸມນີ້ ມັນຜິດກັນຫວາ? ມັນມາຄົບກັນຫວາ? ແມ່ນລະ. ໂອ້ ຕອນນີ້ເຮົາມີຢູ່ຈັກຂຸມ ຈັກຂຸມຕອນນີ້? ສອງ. ອໍ ຍັງສອງຂຸມ. ແລ້ວຕອນນັ້ນມີຢູ່ສີ່ຂຸມຫວາ? ນີ້ຂຸມໜຶ່ງຢູ່. ອໍ ຕ້ອງລ້ຽງໃຫ້ມັນຫ່າງໆກັນແມ່ນບໍ່? ແມ່ນແຫຼະ. ລ້ຽງໃຫ້ມັນຫ່າງໆກັນ. ເຮົາເຮັດຈັ່ງໃດໃຫ້ມັນມາຢູ່ຊັ້ນນະ? ເອົາແມ່ພັນມັນເນາະ. ອໍ ເຮົາຕ້ອງຮູ້ວ່າຕົວໃດເປັນແມ່ພັນເນາະ. ແມ່ນ. ເພາະວ່າມັນ ໃນຮັງມັນຈະມີແມ່ພັນ ຖ້າເອົາແມ່ພັນໄປໄວ້ບ່ອນໃດ ມັນກໍຊິຕາມໄປຢູ່ແມ່ນບໍ່? ແມ່ນແຫຼະ. ໂອ້ ແລ້ວອັນຂຸມໜຶ່ງຖ້າເຮົາຂຸດນີ້ໄດ້ຈັກກິໂລ? ຂຸມໜຶ່ງນີ້ ໂດຍ ຂຸມໜຶ່ງນີ້ໄດ້ 30-40. ໂອ້ ໄດ້ປານນັ້ນພຸ້ນນະ. ແມ່ນແຫຼະ. ແລ້ວກິໂລລະ ຂາຍກິໂລເທົ່າໃດກະ? ປີນີ້ 270,000. ປ້າ ຂຸດຂຸມໜຶ່ງກໍໄດ້ເງິນຫຼາຍລ້ານເດ້ນີ້. ໄດ້ຢູ່. ໂອ້ ແລ້ວສອງຂຸມທີ່ຍັງບໍ່ທັນຂຸດນີ້ ກໍມີຕົວແມ່ອ່ອນມັນເນາະ ສາມາດຂຸດໄປຂາຍໄດ້ບໍ່ ຫຼືຈັ່ງໃດ? ໄດ້ອໍ. ອໍ ແລ້ວ ປະມານວ່າບໍ່ໄດ້ກໍຈະແມ່ນ 20 ປາຍໂລນີ້ແຫຼະ. ໂອ້ ຂະໜາດອັນນີ້ຄືໄດ້ນ້ອຍສຸດນີ້ 20 ປາຍໂລ. ແມ່ນແຫຼະ. ອໍ ແລ້ວເປັນຫຍັງບໍ່ຂຸດສອງຂຸມນີ້? ຍັງບໍ່ໄດ້ຂຸດເທື່ອ. ອໍ ຊິຖ້າເດືອນມັນຂຶ້ນໜຶ່ງ. ອໍ ຕ້ອງເປັນເດືອນອອກໃໝ່ ເດືອນຂຶ້ນເນາະທຸກຄົນ. ແມ່ນແຫຼະ. ຊ່ວງເດືອນຂຶ້ນ ຖ້າເປັນເດືອນແຮມໄປແລ້ວມັນຊິແກ່ ມັນຊິອອກແລ້ວແມ່ນບໍ່? ແມ່ນແຫຼະ. ໂອ້ ແລ້ວຕໍ່ນີ້ເຮົາສາມາດຂຸດໄດ້ຕະຫຼອດປີເລີຍບໍ່? ບໍ່ ມີແຕ່ໄລຍະໜຶ່ງ. ອໍ ໃນປີໜຶ່ງຫັ້ນຈະຂຸດໄດ້ແຕ່ໄລຍະດຽວເນາະ. ແມ່ນລະ. ອໍ ເຮົາລ້ຽງຕອນເດືອນ 5 ແລ້ວກໍເດືອນ 10 ເດືອນ 11 ນີ້ຂຸດແລ້ວກໍໝົດ. ອໍ ຕໍ່ປີໜ້າຕື່ມ. ອໍ ອັນນີ້ຖ້າເກີດວ່າເຮົາຂຸດ ຕົວຢ່າງວ່າເຮົາເຄີຍມີສີ່ຂຸມແລ້ວ ເຮົາຂຸດໄປແລ້ວສອງຂຸມແລ້ວ ແລ້ວມັນຫາຍໄປເລີຍບໍ່ ສອງຂຸມນັ້ນ? ເອີ ມັນໜີເລີຍ? ບໍ່ໜີ ມັນກໍຕາຍໝົດ. ອໍ ມັນບໍ່ມີແມ່ລະ. ອໍ ແລ້ວກໍອັນນີ້ເຮົາຈົ່ງແນວມັນແດ່ ຮອດຍາມ ຮອດຍາມເດືອນ 11 ແລ້ວກໍ ເອົາ ຕອນເຮົາຂຸດຫັ້ນ ເຮົາຂ້າແມ່ມັນຕາຍໝົດຫວາ ຫຼືຈັ່ງໃດ? ບໍ່ຂ້າເດ້. ບໍ່ຂ້າຫວາ? ຄັນຂ້າແລ້ວບໍ່ໄດ້ແມ່ມັນລະ. ອໍ ແລ້ວເຮົາບໍ່ຂ້າແລ້ວມັນໜີໄປຫວາ? ບໍ່ໜີ ຕົວແມ່ແກ່ມັນນະ ບໍ່ໜີກໍຍັງຢູ່ຫວາ? ມັນຢູ່ ແຕ່ມັນຮອດຍາມຕາຍມັນຕາຍ. ອໍ ມັນມີອາຍຸໄຂຂອງມັນ ມັນມີອາຍຸໄຂຂອງມັນ. ເອີ ແມ່ນ. ອໍ ນຶກວ່າມັນຢູ່ໝົດທຸກຕົວເລີຍ ບໍ່ແມ່ນເນາະ? ບໍ່ແມ່ນ. ໂອ້ ແລ້ວບັດນີ້ເຮົາກໍຕ້ອງໄປຫາແມ່ພັນມາລ້ຽງອີກ ໃນແຕ່ລະປີຫັ້ນ. ແມ່ພັນນີ້ເຮົາຕ້ອງໄດ້ຈອງ. ຕ້ອງໄດ້ຈອງຈັ່ງໃດ? ແມ່ນລະ ເຮົາຕ້ອງໄດ້ຈອງຢູ່ຂຸມນີ້. ເອົາ ເຮົາຮູ້ໄດ້ຈັ່ງໃດວ່າ? ຮູ້ລະຫວາ? ເຮົາຕ້ອງ ອໍ ຕ້ອງມີວິທີການເບິ່ງເນາະ ເພິ່ນມີວິທີການລ້ຽງ. ຕ້ອງໄປຮຽນມາຫວາ ວິທີການໄປລ້ຽງໄປຈອງນີ້? ຜົວເຮົາຮຽນເອງ. ໂອ້ ຮຽນນຳຄົນຈີນເຂົາ. ອໍ ຄົນຈີນເຂົາເຈົ້າລ້ຽງມາ. ອັນນີ້ຫາກໍຮູ້ໄດ້ວ່າຢູ່ລາວມີລ້ຽງຕໍ່ ປົກກະຕິເຂົາເຈົ້າມີແຕ່ລ້ຽງເຜິ້ງລ້ຽງຫຍັງຫັ້ນນະ. ເອີ ແມ່ນ. ຫາກໍບໍ່ຮູ້. ອໍ ຫາກໍຮູ້ວ່າມີຢູ່ລາວກໍມີລ້ຽງ ບ່ອນອື່ນເຂົາເຈົ້າມີລ້ຽງບໍ່? ມີ ຫຼືວ່າມີແຕ່ເຮົາທົດລອງ? ຍັງບໍ່ໄດ້ມີ. ອໍ ຫາກໍມີແຕ່ເຮົານີ້ທີ່ທົດລອງເນາະ. ແມ່ນລະ. ກໍຖື ປີກາຍນີ້ລ້ຽງໝໍຢູ່ບ້ານ ຢູ່ອັນນີ້ ຢູ່ບ່ອນນ້ຳໄຫຼ. ໂດຍ. ປີນີ້ມັນເຮົາຢ້ານ ແລ້ວກໍເຮົາລ້ຽງໄກໜ້ອຍໜຶ່ງ. ອໍ ລ້ຽງໄກໜຶ່ງ ຕ້ອງລ້ຽງໃຫ້ມັນຫ່າງໆກັນໜ້ອຍໜຶ່ງແມ່ນບໍ່? ແມ່ນລະ. ຄັນຊັ້ນນະຊິໄປຄົບກັນ. ໂອ້ ກໍຖືວ່າປະສົບຄວາມສຳເລັດເນາະ ໃນການລ້ຽງແມ່ນບໍ່? ແມ່ນ. ຖ້າຂຸດເທື່ອໜຶ່ງໄດ້ຢ່າງຕ່ຳຄື 20 ກິໂລ ກິໂລລະ 200,000 ປາຍຈັ່ງຊີ້. ວ່າອັນນີ້ເຂົາເຈົ້າຂາຍຈັ່ງຊີ້ເນາະ ຖ້າເຂົາເຈົ້າຂາຍຢູ່ຕາມຕະຫຼາດ ບາງທີຢູ່ຫຼວງພະບາງ ເຄີຍໄປຖາມຢູ່ຕະຫຼາດ ກິໂລລະ 400,000 ກໍມີເດ້ເນາະ. ເນາະ ເອີ ແມ່ນ. ໂອ້ ແຕ່ວ່າເຂົາເຈົ້າເອົາໄປຊື້ແລ້ວກໍເອົາໄປຂາຍຕໍ່ຫັ້ນນະ. ແມ່ນລະ ເຂົາສົ່ງໄປບໍ່ແກ້ວ ແລ້ວກໍບໍ່ຮູ້ຈັກເຂົາຂາຍໂລເທົ່າໃດບໍ່ຮູ້. ອໍ ເດີ ອັນນີ້ສົ່ງໄປບໍ່ແກ້ວຫວາ? ນະ 400,000 450,000. ໂອ້ ແພງເນາະ. ແພງ. ແມ່ນ. ອໍ ຢູ່ແຄມເຮົາແທ້ມັນຍັງຖືກ. ໂອ້ ສະແດງວ່າຖ້າເຮົາມີຈັກສີ່ຫ້າຂຸມນີ້ກໍແບບ ໂອ້ ໄດ້ເງິນຫຼາຍເດ້ຕໍ່ປີນີ້ເນາະ. ແມ່ນລະ. ອໍ ເສຍດາຍອັນຜົວຂອງເອື້ອຍເພິ່ນບໍ່ຢູ່ ຄັນຢູ່ນີ້ເພິ່ນຈະໃສ່ຊຸດເຂົ້າໄປຖ່າຍໃກ້ໄດ້ເນາະ. ແມ່ນລະ. ໂອເຄ ເປັນຕໍແບບໂຕໃຫຍ່ໆ ຫັ້ນແມ່ນຕໍຫົວເສືອຫວາ ເຂົາເຈົ້າເອີ້ນ? ຕໍຈີນາຍ. ອໍ ຕໍຈີນາຍ. ແມ່ນ. ອໍ ຕໍໂຕໃຫຍ່ໆ. ອໍ ຕໍຫົວເສືອມັນເປັນຕໍຮັງຢູ່ກົກໄມ້. ແມ່ນລະ. ອໍ ໂຕນັ້ນແມ່ນຕໍນ້ອຍ. ດຽວໆ ຂອບໃຈເດີ ຂອບໃຈເດີ. ໄປ ໄປ ບັດນີ້ເຮົາກັບ ດຽວໆກ່ອນ. ປ່ອຍລະແມ່. ມັນຢ້ານດິນຍັງບໍ່ແໜ້ນເທື່ອ. ກໍເປັນການມາແວ່ເບິ່ງຕໍເນາະທຸກຄົນ ເຂົາເຈົ້າລ້ຽງຕໍ ໂອ້ ໄດ້ຫຼາຍເດ້ ບາງທີຂຸດໄດ້ເປັນ 30-40 ກິໂລນະ ກິໂລລະ 200,000 ປາຍ ກໍໄດ້ຫຼາຍເລີຍແຫຼະ ຂຸມໜຶ່ງໄດ້ຫຼາຍລ້ານນະ. ກໍເຮົາຈະກັບຕໍ່ໄປແລ້ວນະ ຂອບໃຈທຸກຄົນທີ່ເຂົ້າມາເບິ່ງເດີ ສະບາຍດີ. ນີ້ຄືທາງຂຶ້ນໄປພູຍ່າຄາເນາະ ເຮົາກັບລົງມາຈາກພູຍ່າຄາ.